FC ເນາະ 120,000 ທ່ານເດີພີ່ນ້ອງເດີເນາະ ຕິດຕາມຮັບຊົມບ່າວຈິດ. ມື້ນີ້ບ່າວຈິດອອກມາເວົ້າຢູ່ໃນລົດເລີຍ ກຳລັງຕິດຕາມບ່າວຈິດ. ໂອ້ ດີໃຈຫຼາຍ ຕິດຕາມຕັ້ງແຕ່ໜຶ່ງທ່ານ ຈົນຮອດແສນຊັບເນາະ ແສນຄົນເນາະ. ຂໍຂອບບຸນຂອບຄຸນຫຼາຍໆເດີພີ່ນ້ອງເດີ ຂໍຂອບບຸນຂອບຄຸນຫຼາຍໆ. ດີໃຈຫຼາຍພີ່ນ້ອງເນາະ ດີໃຈຫຼາຍໆເນາະ ດີໃຈແຮງ. ບັດນີ້ຊິຂອບບຸນຂອບຄຸນເນາະ ບຸກຄົນທີ່ສຳຄັນເນາະ ທີ່ເຮັດໃຫ້ບ່າວຈິດໄດ້ມາຢູ່ຈຸດນີ້ເດີພີ່ນ້ອງເດີເນາະ ໄດ້ມາຢູ່ຈຸດນີ້ ເຖິງຊິບໍ່ຮັ່ງບໍ່ມີ ບໍ່ລ່ຳບໍ່ລວຍຄືຄົນອື່ນເຂົາເນາະ ສ່ຳຄົນອື່ນເຂົາ ແຕ່ວ່າບ່າວຈິດໄດ້ສ່ຳນີ້ ບ່າວຈິດກະພໍໃຈເນາະພີ່ນ້ອງເນາະ ພໍໃຈຫຼາຍ. ຄົນແລກກ່ອນຊະພີ່ນ້ອງເນາະ ຫຼາຍໆທ່ານກໍຄືຊິຊາບກັນດີ ທີ່ເຮັດໃຫ້ບ່າວຈິດມາຮູ້ຈັກກັບທາງພໍ່ແມ່ພີ່ນ້ອງ FC ຫຼາຍໆຂົງເຂດເນາະ ທັງຕ່າງປະເທດ ນອກປະເທດ ປະເທດເຮົາເອງແດ່ ກະທັງອ້າຍຕຽງເດີພີ່ນ້ອງເດີເນາະ ເປັນບຸກຄົນແລກທີ່ເຮັດສະພານບຸນ ຢູທູບເບີສະພານບຸນເນາະ ຢູ່ໃນບ້ານໂຄກໃຫຍ່ ເປັນຄົນແລກທີ່ເຮັດໃຫ້ເຮົານີ້ມີກຳລັງໃຈເນາະ. ອັນນີ້ທາງອ້າຍຕຽງລະຟັງຢູ່ກະດີໃຈຫຼາຍອ້າຍເອີຍເນາະ ດີໃຈແຮງອີ່ຫຼີ. ເປັນຫຍັງຄືວ່າຊັ້ນ? ເມື່ອກ່ອນບໍ່ເຄີຍເນາະ ບໍ່ເຄີຍມີການມີງານທີ່ວ່າເຈົ້າຂອງຕ້ອງໄດ້ເຮັດໜ້າທີ່ແບບນີ້ນະ ຍ້ອນອ້າຍຕຽງ ຍ້ອນອ້າຍຕຽງທີ່ວ່າເຮັດແລ້ວ ພານ້ອງພາໜຸ່ມພາໝູ່ພາຄູ່ເນາະ ເຮັດແນວມັນເປັນປະໂຫຍດສຳລັບຫຼາຍໆຄົນ ຄົນທຸກຄົນຍາກ ແລະກະສຳລັບຜູ້ຫຼັກຜູ້ໃຫຍ່ເພິ່ນທີ່ວ່າຢາກເຮັດບຸນທຳບຸນເນາະ ພີ່ນ້ອງເນາະ. ບັດທີນີ້ຕາມມາດ້ວຍບ່າວແສນ ບາດນີ້ເນາະ ບ່າວແສນ ພີ່ນ້ອງເນາະ ກໍເປັນບຸກຄົນທີ່ສຳຄັນທີ່ສຸດເນາະ. ບາດນີ້ນະ ມາເຈີງານຢູທູບເບີນີ້ແຫຼະ ເຮັດມາ 4-5 ປີແລ້ວ ມັນກໍເລີຍວ່າຄືຊິເປັນງານທີ່ຕົວເອງມັກຮັກອີ່ຫຼີ ຈຶ່ງໄດ້ສູ້ມາຂະໜາດນີ້ຫັ້ນນະ ພີ່ນ້ອງເອີຍເນາະ. ຈັ່ງວ່າ ໂອ້ຍ ບ່າວແສນເອີຍ ຖ້າຫາກວ່າເຈົ້າໄດ້ຟັງຄລິບນີ້ເນາະ ຜູ້ຕິດຕາມທາງບ່າວແສນກໍຍັງບໍ່ທັນຜ່ານຊ້ຳ ພີ່ນ້ອງເອີຍເນາະ 700 ກວ່າທ່ານນີ້ນະ ທາງບ່າວແສນເພິ່ນກໍໄດ້ ບ່າວຈິດກໍເລີຍຕັດສິນໃຈ ອອກມາຈາກວົງການຄ້າຂາຍໂຕນັ້ນ ມາສູ້ນຳບ່າວແສນເນາະ ມາສູ້ນຳບ່າວແສນ ກໍຊິມາຫຼາຍນີ້ເນາະ ພີ່ນ້ອງເນາະ. ອ້າຍຍາວເນາະ ອ້າຍຍາວ ຖ້າຫາກວ່າໄດ້ຟັງຄລິບນີ້ກໍ ໂອ້ຍ ທາງນ້ອງເອງກໍບໍ່ເຄີຍລືມບຸນຄຸນເດີອ້າຍເດີເນາະ ທີ່ເຮັດໃຫ້ນ້ອງໆເນາະ ມີຮອດຈຸດນີ້ເນາະ ມາຮອດຜູ້ຕິດຕາມເຖິງຈຸດນີ້ຫັ້ນນະ. FC ຫຼາຍໆທ່ານເພິ່ນຮູ້ຈັກນີ້ກະຍ້ອນທາງອ້າຍຍາວພ້ອມ ພີ່ນ້ອງເອີຍເນາະ. ໄປຮ່ວມງານກັບທາງອ້າຍເພິ່ນ ອ້າຍເພິ່ນກະບອກແດ່ ແນະນຳແດ່ເນາະ. FC ເພິ່ນຫຼາຍໆທ່ານເພິ່ນກະແນະນຳໃຫ້ກັບ FC ທາງອ້າຍເພິ່ນຮູ້ຈັກ ຫຼັງຈາກວ່າໄປຖ່າຍຄລິບແລ້ວ ໄປຊົດຊ່ວຍເຫຼືອຄົນທຸກຄົນຍາກ ຕາມທີ່ທາງອ້າຍຍາວເພິ່ນພາເຮັດເນາະ. ກະອ້າຍຕຽງເພິ່ນກໍດັນຊ່ອງໃຫ້ອີກ ແລ້ວກະຂໍຂອບບຸນຂອບຄຸນເນາະ ທັງອາຈານລາວເນາະ ຂາດບໍ່ໄດ້ຄືອາຈານລາວເດີ ອາຈານລາວເນາະ. ຂໍໃຫ້ອາຈານລາວຢູ່ດີມີແຮງພ້ອມ ທີ່ເຮັດໃຫ້ເນາະ ບ່າວຈິດມາຮອດຈຸດນີ້ເນາະ. ພີ່ນ້ອງເອີຍ ກຳລັງຖອຍຫຼັງ ຊິອອກໄປງານແລ້ວບາດນີ້ກໍໄດ້ ພີ່ນ້ອງເອີຍ. ໄລ່ໝາກ່ອນ ເພາະວ່າໝາເຝົ້າເຮືອນ ມື້ນີ້ສາວມີນາເພິ່ນໄປຂຸດແມງຂະໜູນ ພີ່ນ້ອງເອີຍເນາະ. ພໍ່ກັບແມ່ອອກໄປນາ ແລະ ມື້ວັນພະຫັດນີ້ ບ່າວຈິດວ່າຊິໄປຫວ່ານກ້າກ່ອນ ພີ່ນ້ອງເນາະ. ຫວ່ານກ້າ ສາວມີນາ ມື້ນີ້ເພິ່ນໄປຂຸດແມງຂະໜູນແຫຼະ ປະມານທ່ຽງໆນັ້ນເພິ່ນມາເປີດຮ້ານຂາຍຄືເກົ່າ ພີ່ນ້ອງເອີຍ. ເບິ່ງກ່ອນພີ່ນ້ອງ ກຳລັງຖອຍຫຼັງອອກໄປເຮັດງານ ໄປດຳເນີນການເລື່ອງຫ້ອງນ້ຳທາງນ້ອງແຕພີ່ນ້ອງເນາະ ໃຫ້ມັນສຳເລັດເນາະ ແລ້ວກະປະເພດພວກລັກຮົ້ວນຳແດ່ຫັ້ນແຫຼະພີ່ນ້ອງເອີຍເນາະ ປະເພດພວກລັກຮົ້ວ ທາງບໍ່ຈິດກະຊິແລ້ວຫ້ອງນ້ຳແລ້ວ ບໍ່ຈິດຊິຊື້ມາພີ່ນ້ອງເອີຍເນາະ ພໍດີວ່າທາງຕາແມ່ເພິ່ນມອບໝາຍງານໃຫ້ເນາະ. ອັດປະຕູກ່ອນພີ່ນ້ອງເອີຍ. ອັດປະຕູໄວ້ພີ່ນ້ອງເອີຍເນາະ. ອັດປະຕູໄວ້ ຢ້ານງົວເຂົ້າໄປກິນໝາກຫຸ່ງໝາກຫິ່ງນຳອັນນີ້ແຫຼະພີ່ນ້ອງເອີຍ. ຍັງໂຊກດີເດ້ພີ່ນ້ອງເນາະ ທີ່ທາງອ້າຍຮັກເພິ່ນເຮັດອັນນ່າ ປະຕູໃຫ້ ກຳແພງໃຫ້ ກໍຖືວ່າພໍໄດ້ອັດພີ່ນ້ອງເອີຍເນາະ ພໍໄດ້ອັດ. ຖືວ່າດີໃຈຫຼາຍ ຂອບຄຸນ ຂອບຄຸນອ້າຍຫຼາຍໆ ມັນກໍພໍດີເຂົ້າກັບເຮືອນເລີຍ. ກຳລັງບັດນີ້ຫາກໍຂຶ້ນມາແຕ່ຕະຫຼາດນັດໄດ໋ພີ່ນ້ອງເອີຍ ກິນເຂົ້າກິນນ້ຳ ພໍ່ກັບແມ່ກໍໄປໄຮ່ໄປນາແຫຼະ ຄົນເຖົ້າຈະໄປນາພີ່ນ້ອງເນາະ ຢູ່ເຮືອນເຫິງແຫຼະ ຮອດຍາມໄຮ່ຍາມນາແລ້ວພີ່ນ້ອງເດີ. ເອົາໆ ທັກທາຍສະບາຍດີ FC ພໍ່ແມ່ພີ່ນ້ອງທຸກໆທ່ານ ຢູ່ໃນຊ່ວງປະມານ 9 ໂມງນີ້ແຫຼະພີ່ນ້ອງເອີຍເນາະ ປະມານ 9 ໂມງຊິເຂົ້າ 10 ໂມງແລ້ວລະ ເຂົ້າ 10 ໂມງແລ້ວ. ທັກທາຍສະບາຍດີພໍ່ແມ່ພີ່ນ້ອງ 100,020 ທ່ານ ພີ່ນ້ອງເອີຍເນາະ. ພໍວ່າແສນເນາະ 100,020 ທ່ານເນາະ ຕິດຕາມຮັບຊົມບ່າວຈິດ. ມື້ນີ້ບ່າວຈິດອອກມາເວົ້າຢູ່ໃນລົດເລີຍ ຂັບລົດໄປເວົ້າໄປນຳ ຈັ່ງບໍ່ອັນນ່າ ຈັ່ງເວລາມັນຈັ່ງໄດ້ ເພາະວ່າເຮົາໄປແລ້ວເຮົາບຸກວຽກບຸກງານ ວ່າແລ້ວກະຢູ່ໃນລົດກະໃຫ້ເປັນງານຄືກັນພີ່ນ້ອງເອີຍ ຖ່າຍຄລິບຢູ່ແບບນີ້ກະເປັນງານເດ້ພີ່ນ້ອງເອີຍເນາະ. ເອົາ ມື້ນີ້ຊິມາເວົ້າເທື່ອລະຂັ້ນຕອນພີ່ນ້ອງເນາະ ຊິມາຂອບຄຸນຂອບຄຸນ FC ກ່ອນເນາະ ຮອດ 100,000 ຊັບແລ້ວພີ່ນ້ອງເອີຍເນາະ ຮອດ 100,000 ຊັບແລ້ວ. ບ່າວຈິດລໍບໍ່ ລໍອັນນ່າ ທາງ Gmail ເນາະ ທາງສູນເຂົາສົ່ງບໍ່ ສົ່ງຂໍ້ຄວາມມາໃຫ້ນີ້ແຫຼະພີ່ນ້ອງເອີຍ. ແຕ່ວ່າບ່າວຈິດກໍບໍ່ຮູ້ໄດ້ວ່າມັນຜ່ານມາ ຜ່ານຈັກມື້ເນາະ ມັນຈັ່ງຊິສົ່ງມາ. ດຽວຊິຖາມເບິ່ງທາງອ້າຍເພິ່ນ ຫຼືວ່າທາງບ່າວແສນເບິ່ງ ຜູ້ເພິ່ນເຄີຍໄດ້. ຕອນນີ້ກໍເພິ່ນຍັງບໍ່ທັນໄດ້ແຈ້ງມາ ຖ້າເພິ່ນແຈ້ງແລ້ວ ທາງບ່າວຈິດກໍຊິໄປໃຫ້ກັບທາງໜ່ວຍງານຂອງທາງໄປສະນີ ໃຫ້ເພິ່ນກອກທີ່ຢູ່ໃຫ້ ມັນຈັ່ງບໍ່ຜິດເນາະ. ຈາກທີ່ບ່າວແສນເພິ່ນກອກນີ້ຄືປະມານອັນນ່າ ອາທິດໜຶ່ງປະມານນັ້ນພີ່ນ້ອງເອີຍເນາະ. ບ່າວຈິດກໍຊິເອົາໃຫ້ຄົນດຽວກັນກັບທາງເຮັດໃຫ້ບ່າວແສນຫັ້ນແຫຼະ ມັນຈັ່ງບໍ່ພາດພີ່ນ້ອງເອີຍ. ໄດ້ໂລ່ເນາະ ຫ້າໂລ່ເງິນ ໂລ່ແສນຊັບເນາະ ເປັນຫຍາດເຮືອຂອງທາງເຮົາເອງ ແລະກະ FC ເພິ່ນຕິດຕາມເປັນກຳລັງໃຈໃຫ້ ປັ້ນຊ່ອງຂຶ້ນມາຮ່ວມກັບທາງພໍ່ແມ່ພີ່ນ້ອງ FC ເນາະ. ບໍ່ແມ່ນແຕ່ຊ່ອງບ່າວຈິດຄົນດຽວໃດ໋ ຫຼາຍໆ FC ນີ້ແຫຼະ ເພິ່ນຊ່ອຍກັນ ກຳລັງຕິດຕາມບ່າວຈິດ. ໂອ້ ດີໃຈຫຼາຍ ຕິດຕາມຕັ້ງແຕ່ໜຶ່ງທ່ານ ຈົນຮອດແສນຊັບເນາະ ແສນຄົນເນາະ. ຂໍຂອບບຸນຂອບຄຸນຫຼາຍໆເດີພີ່ນ້ອງເດີ ຂໍຂອບບຸນຂອບຄຸນຫຼາຍໆ. ຢູ່ດີມີແຮງພີ່ນ້ອງເອີຍເນາະ ຢູ່ດີມີແຮງ ຊິເຮັດຫຍັງທຳຫຍັງກໍຂໍໃຫ້ຮຸ່ງໃຫ້ເຮືອງເດີພີ່ນ້ອງເດີ. ນີ້ແຫຼະສິ່ງທີ່ບ່າວຈິດຕອບບຸນແທນຄຸນ ແລະກະຄວາມຮັກຄວາມແພງນີ້ແຫຼະ FC ຂອງບ່າວຈິດເນາະ. ດີໃຈຫຼາຍພີ່ນ້ອງເນາະ ດີໃຈຫຼາຍໆເນາະ ດີໃຈແຮງ. ບັດນີ້ຊິ ຂອບບຸນຂອບຄຸນເນາະ ບຸກຄົນທີ່ສຳຄັນເນາະ ທີ່ເຮັດໃຫ້ບ່າວຈິດໄດ້ມາຢູ່ຈຸດນີ້ເດີພີ່ນ້ອງເດີເນາະ ໄດ້ມາຢູ່ຈຸດນີ້ ເຖິງຊິບໍ່ຮັ່ງບໍ່ມີ ບໍ່ລ່ຳບໍ່ລວຍຄືຄົນອື່ນເຂົາເນາະ ສ່ຳຄົນອື່ນເຂົາ ແຕ່ວ່າບ່າວຈິດໄດ້ສ່ຳນີ້ ບ່າວຈິດກະພໍໃຈເນາະພີ່ນ້ອງເນາະ ພໍໃຈຫຼາຍ ສ່ຳເຮົາສູ້ໄດ້ນີ້ແຫຼະພີ່ນ້ອງເນາະ ສ່ຳເຫື່ອແຮງກຳລັງເຮົານີ້ແຫຼະ ຄັນຊິແບບວ່າ ເວົ້າວ່າ ມີແລ້ວສ່ຳນີ້ ລວຍແລ້ວສ່ຳນີ້ນີ້ ຍັງ ພີ່ນ້ອງເອີຍເນາະ ຍັງຢູ່ ແຕ່ວ່າສູ້ໄດ້ສ່ຳນີ້ກະສູ້ໄປເລື້ອຍໆເນາະ ມີແລ້ວສ່ຳນີ້ກະຂໍໃຫ້ມີຕໍ່ໆໄປເນາະ ນັ້ນແຫຼະພີ່ນ້ອງເອີຍ ກະຈັ່ງວ່າ ຂອບບຸນຂອບຄຸນ ຊິມາຂອບບຸນຂອບຄຸນບຸກຄົນທີ່ສຳຄັນທີ່ເຮັດໃຫ້ບ່າວຈິດມາຢູ່ຈຸດນີ້ແຫຼະພີ່ນ້ອງເອີຍເນາະ ເອົາ ເວົ້າຄົນແລກກ່ອນຊະພີ່ນ້ອງເນາະ ຫຼາຍໆທ່ານກໍຄືຊິຊາບກັນດີ ທີ່ເຮັດໃຫ້ບ່າວຈິດມາຮູ້ຈັກກັບທາງພໍ່ແມ່ພີ່ນ້ອງ FC ຫຼາຍໆຂົງເຂດເນາະ ທັງຕ່າງປະເທດ ນອກປະເທດ ປະເທດເຮົາເອງແດ່ ກະທັງອ້າຍຕຽງເດີພີ່ນ້ອງເດີເນາະ ເປັນບຸກຄົນແລກທີ່ເຮັດສະພານບຸນ ຢູທູບເບີສະພານບຸນເນາະ ຢູ່ໃນບ້ານໂຄກໃຫຍ່ ເປັນຄົນແລກທີ່ເຮັດໃຫ້ເຮົານີ້ມີກຳລັງໃຈເນາະ ອັນນີ້ຖ້າອ້າຍຕຽງໄດ້ຟັງຢູ່ກໍດີໃຈຫຼາຍອ້າຍເອີຍເນາະ ດີໃຈແຮງອີ່ຫຼີ ເປັນຫຍັງຄືວ່າຊັ້ນ? ເມື່ອກ່ອນບໍ່ເຄີຍເນາະ ບໍ່ເຄີຍມີການມີງານທີ່ວ່າເຈົ້າຂອງຕ້ອງໄດ້ເຮັດໜ້າທີ່ແບບນີ້ນະ ຍ້ອນອ້າຍຕຽງ ຍ້ອນອ້າຍຕຽງທີ່ວ່າເຮັດແລ້ວ ພານ້ອງພາໜຸ່ມພາໝູ່ພາຄູ່ເນາະ ເຮັດແນວມັນເປັນປະໂຫຍດສຳລັບຫຼາຍໆຄົນ ຄົນທຸກຄົນຍາກ ແລະກະສຳລັບຜູ້ຫຼັກຜູ້ໃຫຍ່ເພິ່ນທີ່ວ່າຢາກເຮັດບຸນທຳບຸນເນາະ ພີ່ນ້ອງເນາະ. ອັນນີ້ກໍຕ້ອງຂໍຂອບບຸນຂອບຄຸນເນາະ ທາງອ້າຍຕຽງຫຼາຍໆ ຈາກຄົນທີ່ບໍ່ຈັກຫຍັງເນາະ ອັນນີ້ກໍຍອມຮັບວ່າຕົວເອງກໍບໍ່ຈັກຫຍັງອີ່ຫຼີ ແຕ່ກີ້ກໍໄດ້ ຄຳເວົ້າຄຳວ່າບໍ່ກ້າສະແດງອອກ ແລະ ພໍເຮົາມາເຮັດຢູທູບເນາະ ໂອ້ ວ່າຊັ້ນ ເຫັນອ້າຍຕຽງເຮັດ ບັດຄືວ່າຈິດໃຈຄືຢາກເຮັດນຳແທ້ຫັ້ນນະ ພີ່ນ້ອງເອີຍເນາະ. ມັນກໍມີຂໍ້ດີອີ່ຫຼີໃນເລື່ອງການເຮັດຢູທູບສາຍບຸນນີ້ຫັ້ນນະ ຕັດສິນໃຈລົງມືເຮັດຕາມຮອຍທາງອ້າຍຕຽງເນາະ ກະຊິພະຍາຍາມເຮັດໃຫ້ມັນດີທີ່ສຸດຫັ້ນແຫຼະ ກະທາງອ້າຍລາວກະດັນໃຫ້ນຳ ພີ່ນ້ອງເນາະ ດັນຊ່ອງໃຫ້ນຳ ເຮັດໃຫ້ບ່າວຈິດນີ້ມີຄົນຮູ້ຈັກເນາະ ມີຄົນຮູ້ຈັກ ກະທ່ານດຽວກັນກັບທາງອ້າຍຕຽງຫັ້ນແຫຼະ. ກະຂໍຂອບບຸນຂອບຄຸນທາງອ້າຍຫຼາຍໆເດີອ້າຍເດີເນາະ ຖືວ່າເຮັດໃຫ້ນ້ອງໆໜຸ່ມໆເນາະ ມາເຖິງຈຸດນີ້ແລ້ວກະມີຄວາມກ້າໃນການຕັດສິນໃຈແນວນັ້ນແນວນີ້ເນາະ ກໍຂໍຂອບບຸນຂອບຄຸນຫຼາຍໆອ້າຍເອີຍ ຢູ່ດີມີແຮງຫັ້ນແຫຼະ ທາງອ້າຍກໍໄດ້ ລ່ຳໆລວຍໆຂຶ້ນໄປ ເດີນທາງຕະຫຼອດປອດໄພເນາະ. ດີໃຈຫຼາຍ ແລະກະຮັກແພງທາງອ້າຍ ນັບຖືທາງອ້າຍເພິ່ນ ພີ່ນ້ອງເອີຍເນາະ ດີໃຈ ດີໃຈ ດີໃຈທີ່ສຸດ ຈັ່ງວ່າມີຫຍັງກະອັນໃດບໍ່ຄັກບໍ່ແນ່ ຄັນວ່າໃດເຮົາບໍ່ຮູ້ ເຮົາກໍຊິຖາມໄຖ່ເພິ່ນຢູ່ ພີ່ນ້ອງເອີຍເນາະ ທາງເຂົາອ້າຍຕຽງນີ້ແຫຼະ. ບັດທີນີ້ຕາມມາດ້ວຍບ່າວແສນ ບາດນີ້ເນາະ ບ່າວແສນ ພີ່ນ້ອງເນາະ ກໍເປັນບຸກຄົນທີ່ສຳຄັນທີ່ສຸດເນາະ ເປັນຫຍັງຄືວ່າຊັ້ນເນາະ ເພາະວ່າທາງບ່າວຈິດກະເມື່ອກ່ອນກະຂາຍຂະໜົມເນາະ ໝາກຕົງລຸງຕົງເດງ ຂາຍໄປ ລູກປູລູກປາ ຂາຍເປັດຂາຍໄກ່ ແຕ່ວ່າມັນກະໄດ້ຢູ່ ແຕ່ວ່າມັນບໍ່ແມ່ນງານທີ່ເຮົາອັນນັ້ນແຫຼະ ເຮົາກໍປ່ຽນໄປພີ່ນ້ອງເນາະ ເຮົາປ່ຽນໄປເລື້ອຍໆ ປ່ຽນໄປເລື້ອຍໆ ມັນຍັງບໍ່ຖືກຊະຕາກັບເຮົາ ເວົ້າແບບງ່າຍໆກໍໄດ້ ແຕ່ວ່າມັນກໍບໍ່ແມ່ນວ່າບໍ່ດີດອກ ງານທີ່ເຮົາເຮັດທີ່ຜ່ານມາກໍໄດ້ ແຕ່ມັນກໍດີພີ່ນ້ອງເນາະ ດີ ແຕ່ວ່າເຮົາກໍສ່ຽງຫາພອກ ບາດນີ້ນະມາເຈີງານຢູທູບເບີນີ້ແຫຼະ ເຮັດມາ 4-5 ປີແລ້ວ ມັນກໍເລີຍວ່າ ຄືຊິເປັນງານທີ່ຕົວເອງມັກຮັກອີ່ຫຼີ ຈຶ່ງໄດ້ສູ້ມາຂະໜາດນີ້ຫັ້ນນະ ພີ່ນ້ອງເອີຍເນາະ. ຈັ່ງວ່າ ໂອ້ຍ ບ່າວແສນເອີຍ ຖ້າຫາກວ່າເຈົ້າໄດ້ຟັງຄລິບນີ້ເນາະ ຜູ້ຕິດຕາມທາງບ່າວແສນກໍຍັງບໍ່ທັນຜ່ານຊ້ຳ ພີ່ນ້ອງເອີຍເນາະ 700 ກວ່າທ່ານນີ້ນະ ທາງບ່າວແສນເພິ່ນກໍໄດ້ ບ່າວຈິດກໍເລີຍຕັດສິນໃຈອອກ ມາຈາກວົງການຄ້າຂາຍໂຕນັ້ນ ມາສູ້ນຳບ່າວແສນເນາະ ມາສູ້ນຳບ່າວແສນ ຈັ່ງວ່າຈັ່ງໄດ້ເປັນທີມງານບ່າວແສນວ່າຊັ້ນເຖາະ. ອັນທີ່ວ່າ FC ຫຼາຍໆທ່ານເພິ່ນເຂົ້າໃຈຫັ້ນນະ ສູ້ກັນມາ ສູ້ກັນມາ ແຕ່ວ່າ FC ກໍຍັງບໍ່ທັນຮູ້ຈັກຫຼາຍໃດ ຊ່ວງນັ້ນກໍໄດ້ ຜູ້ຕິດຕາມບ່າວແສນກໍຍັງບໍ່ໄດ້ຫຼາຍເດ້ ກໍຊິມາຫຼາຍນີ້ເນາະ ພີ່ນ້ອງເນາະ. ອ້າຍຍາວເນາະ ອ້າຍຍາວ ຖ້າຫາກວ່າໄດ້ຟັງຄລິບນີ້ກໍ ໂອ້ຍ ທາງນ້ອງເອງກໍບໍ່ເຄີຍລືມບຸນຄຸນເດີອ້າຍເດີເນາະ ທີ່ເຮັດໃຫ້ນ້ອງໆເນາະ ມີຮອດຈຸດນີ້ເນາະ ມາຮອດຜູ້ຕິດຕາມເຖິງຈຸດນີ້ຫັ້ນນະ. FC ຫຼາຍໆທ່ານເພິ່ນຮູ້ຈັກນີ້ກະຍ້ອນທາງອ້າຍຍາວພ້ອມ ພີ່ນ້ອງເອີຍເນາະ. ໄປຮ່ວມງານກັບທາງອ້າຍເພິ່ນ ອ້າຍເພິ່ນກະບອກແດ່ ແນະນຳແດ່ເນາະ. FC ເພິ່ນຫຼາຍໆທ່ານເພິ່ນກະແນະນຳໃຫ້ກັບ FC ທາງອ້າຍເພິ່ນຮູ້ຈັກ ຫຼັງຈາກວ່າໄປຖ່າຍຄລິບແລ້ວ ໄປຊົດຊ່ວຍເຫຼືອຄົນທຸກຄົນຍາກ ຕາມທີ່ທາງອ້າຍຍາວເພິ່ນພາເຮັດເນາະ. ກະອ້າຍຕຽງເພິ່ນກໍດັນຊ່ອງໃຫ້ອີກ ຈັ່ງວ່າ ໂອ້ ດີໃຈ ດີໃຈ ດີໃຈອີ່ຫຼີ ພີ່ນ້ອງເອີຍເນາະ. ມີອ້າຍຕຽງເນາະ ບ່າວແສນ ອ້າຍຍາວ ທີ່ ອັນນ່າ ບ່າວຈິດເອງເນາະ ມີຕົວຕົນໃນ ອັນນ່າ ຊ່ອງຢູທູບເນາະ ຊ່ອງຢູທູບ ກໍຖືວ່າ ໂອ້ ດີໃຈຫຼາຍ ດີໃຈຫຼາຍ ກະດີໃຈ ຢູ່ດີມີແຮງເບິດສູ່ຄູ່ສູ່ຄົນເດີ ອ້າຍຍາວເດີ ອ້າຍຍາວພ້ອມ ບ່າວແສນພ້ອມເນາະ ບ່າວແສນ ບ່າວແສນເນາະ ຢູ່ດີມີແຮງ ລ່ຳໆລວຍໆຂຶ້ນກວ່າເກົ່າເນາະ ເບິດທັງສາມທ່ານຫັ້ນແຫຼະ ດີໃຈຫຼາຍ ດີໃຈຫຼາຍ ຂໍຂອບບຸນຂອບຄຸນຫຼາຍໆເນາະ ທີ່ ອັນນ່າ ເຮັດໃຫ້ເຮົາເນາະ ອັນນ່າ ມີການມີງານ ແລະກະໄດ້ມານັ່ງເວົ້ານັ່ງວ່າ ແລະກະໄດ້ມາຂອບບຸນຂອບຄຸນທາງ FC ພໍ່ແມ່ພີ່ນ້ອງ ອັນນີ້ແຫຼະ ຄັນບໍ່ມີທັງສາມທ່ານເພິ່ນນີ້ກະ ບ່າວຈິດກະຈັກຊິໄປຢູ່ແຈໃດ ພີ່ນ້ອງເອີຍເນາະ. ບາດທີນີ້ເນາະ ໃນຂໍ້ດີຂອງການເຮັດຢູທູບ ບາດນີ້ກໍໄດ້ ພີ່ນ້ອງເອີຍເນາະ ທັງສາມທ່ານເພິ່ນນີ້ ບ່າວຈິດຂອບບຸນຂອບຄຸນຢ່າງຊຶ້ງໃຈ. ບາດທີນີ້ເນາະ ຂໍ້ດີບາດນີ້ ພີ່ນ້ອງເອີຍເນາະ ຄືທາງເຮົາເອງນີ້ໄດ້ເວົ້າເນາະ ໄດ້ເວົ້າໄດ້ຄຸຍເນາະ ກັບ ອັນນ່າ ຜູ້ຫຼັກຜູ້ໃຫຍ່ເພິ່ນ ກັບທາງ FC ຫຼາຍໆທ່ານ ແລະ ຄຳເວົ້າຄຳວ່າ ວາຈາໃດທີ່ວ່າເຮົາວ່າ ຄືຍັງບໍ່ຄັກບໍ່ແນ່ FC ເນາະ ເພິ່ນກໍແນະນຳ ຜູ້ຫຼັກຜູ້ໃຫຍ່ເພິ່ນກໍແນະນຳ ຈົນວ່າມີທັງພໍ່ຮັກເອື້ອຍຮັກ ອ້າຍຮັກ ພີ່ນ້ອງເອີຍເນາະ ທີ່ວ່າເພິ່ນຮັກເພິ່ນແພງ ເພິ່ນແນະນຳເຮົາຫັ້ນແຫຼະ ພີ່ນ້ອງເອີຍເນາະ. ຈຶ່ງວ່າ ໂອ້ຍເນາະ ດີໃຈຫຼາຍ ຄຳເວົ້າຄຳວ່າໃດທີ່ວ່າມັນບໍ່ຄັກບໍ່ແນ່ ເພິ່ນກໍບອກຫັ້ນນະ ພີ່ນ້ອງເອີຍ ທັງຜູ້ຫຼັກຜູ້ໃຫຍ່ກໍໄດ້ ຄັນວ່າດ້ວຍຄວາມຄິດເນາະ ວາຈາຂອງບ່າວຈິດເອງກະ ເຮົາບໍ່ຄ່ອຍໄດ້ກ້າເວົ້າປານໃດເນາະ ເຮົາບໍ່ຄ່ອຍໄດ້ກ້າເວົ້າປານໃດ ເຮົາບໍ່ກ້າສະແດງອອກປານໃດ. ບັດທີນີ້ ໂອ້ ພໍເຮົາ ອັນນ່າ ເຮັດວຽກກ່ຽວກັບສິ່ງນີ້ແຫຼະ ມັນຂຶ້ນຢູ່ກັບໃຈເຮົາບາດນີ້ ເພາະວ່າຜູ້ຫຼັກຜູ້ໃຫຍ່ເພິ່ນມອບວຽກມອບງານໃຫ້ ເຮົາກະ ອັນນ່າ ຕ້ອງເຮັດໃຫ້ໄດ້ຫັ້ນນະ ພີ່ນ້ອງເອີຍເນາະ ຕ້ອງເຮັດໃຫ້ໄດ້. ຈັ່ງວ່າ ໂອ້ ດີໃຈທີ່ສຸດເດີ ດີໃຈທີ່ສຸດເດີ ດີໃຈແຮງ ດີໃຈແຮງ ຜູ້ຕິດຕາມ 100,000 ຊັບແລ້ວ 100,000 ທ່ານແລ້ວ ມີແຕ່ວ່າ ໄດ້ໂລ່ເງິນມາແລ້ວ ທາງບ່າວຈິດກໍຊິມາແຈ້ງພີ່ແຈ້ງນ້ອງເນາະ ໃຫ້ກັບທາງ FC ຜູ້ຫຼັກຜູ້ໃຫຍ່ເພິ່ນຮູ້ນຳກັນວ່າມັນເປັນຢູ່ໃນລັກສະນະນີ້. ແຕ່ວ່າໝູ່ຄູ່ ຫຼືວ່າທາງອ້າຍເພິ່ນ ຜູ້ເພິ່ນເຄີຍໄດ້ ເພິ່ນກໍຊິແບບ ວ່າຊັ້ນເປັນແນວນີ້ ແຕ່ວ່າບ່າວຈິດນີ້ ໂອ້ ຄວາມຮູ້ສຶກມັນຊິເປັນແນວນີ້ເນາະ ວ່າໄດ້ເນາະ ໄດ້ແຫຼະ. ຕະກີ້ກໍເວົ້າຫຍອກບ່າວແສນ ພີ່ນ້ອງເນາະ ເວົ້າຫຍອກບ່າວແສນ ເວົ້າຫຍອກທີມງານຢູ່ວ່າເນາະ ວ່າ ໂອ້ຍ ເອົາມາບໍ່ສັງ ວ່າຊັ້ນໄດ໋ ເວົ້າຫຍອກອັນນີ້ນະ ພີ່ນ້ອງເນາະ ເວົ້າຫຍອກເຂົາ ແທ້ໃນໃຈຕົວເອງກໍຢາກໄດ້ຢູ່ຫັ້ນແຫຼະ ມາຫຍັງ ວ່າຊັ້ນ ຂາຍບໍ່ໄດ້ນະເຮີ້ຍ ວ່າຊັ້ນເດ້ ແຕ່ໃນໃຈກໍຢາກໄດ້ຢູ່. ແຕ່ມັນກໍຂາຍບໍ່ໄດ້ເດ້ພີ່ນ້ອງເນາະ ແຕ່ວ່າມັນເປັນຄຸນຄ່າທາງຈິດໃຈເນາະ. ພໍມັນມາຮອດຈຸດ 100,000 ຊັບແລ້ວ ເຮົາດີໃຈພີ່ນ້ອງເນາະ ເຮົາຕື່ນເຕັ້ນ ເຮົາຕື່ນເຕັ້ນເນາະ. ລໍເບິ່ງຢູ່ວ່າມັນເປັນຂອງຕົວເອງນີ້ ມັນຊິເປັນແນວໃດຫັ້ນນະພີ່ນ້ອງເອີຍເນາະ. ຜູ້ຕິດຕາມ 100,000 ຊັບ 100,000 1 ລ້ານບໍພີ່ນ້ອງເອີຍ. ອັນນີ້ກໍບໍ່ເຂົ້າໃຈກັບບັນດາຈຸດນີ້ພໍປານໃດ ແຕ່ວ່າເຫັນໝູ່ເພື່ອນເພິ່ນໄດ້ ເຮົາກໍ ໂອ້ຍ ດີໃຈພີ່ນ້ອງເອີຍເນາະ. ນັ້ນແຫຼະພີ່ນ້ອງເອີຍ ຖືວ່າມີແຕ່ວ່າຮອດມື້ເດີພີ່ນ້ອງເດີເນາະ ຮອດມື້ອັນນາໂລມາເນາະ ທາງບ່າວຈິດກໍຊິໄດ້ມາແຈ້ງໃຫ້ກັບພໍ່ແມ່ພີ່ນ້ອງ FC ເຫັນອີກເທື່ອເນາະ. ດີໃຈຫຼາຍພີ່ນ້ອງເນາະ ດີໃຈຫຼາຍ ດີໃຈຫຼາຍ. ຈັ່ງວ່າ ໂອ້ ເນາະ ມີແຕ່ຊິຕັ້ງຈິດຕັ້ງໃຈເນາະ ເຮັດວຽກເຮັດງານເນາະ ຂອງຕົວເອງໃຫ້ມັນອັນນ່າ ສຳເລັດຫັ້ນແຫຼະພີ່ນ້ອງເອີຍເນາະ ໃຫ້ມັນສຳເລັດ ແລ້ວກະໃຫ້ສົມກັບທາງຜູ້ຫຼັກຜູ້ໃຫຍ່ເພິ່ນອັນນ່າ ມອບໝາຍງານໃຫ້ເນາະ ໃຫ້ສົມກັບ FC ເພິ່ນຕິດຕາມຈົນຮອດ 100,000 ເນາະ. ກະແນວໃດກະຊິຄ່ອຍສູ້ໄປເນາະ ຊິເປັນຈັ່ງໃດກໍໄດ້ ມີແຕ່ເລື່ອງໂລກະລໍເບິ່ງ ບັດນີ້ກໍໄດ້ພີ່ນ້ອງເອີຍ. ກະຄືວ່າແຫຼະ ເບິ່ງໆ ກ່ອນອື່ນຖ້າບ່າວຄຳເດ້ພີ່ນ້ອງເນາະ ຖ້າບ່າວຄຳ ມື້ວານນີ້ເພິ່ນຢຸດງານ ເພິ່ນຢຸດງານແຫຼະ ມື້ນີ້ເພິ່ນໄປນຳ ມື້ນີ້ທາງບ່າວຈິດກະມາຖ້າເພິ່ນເນາະ ມາຖ້າບ່າວຄຳກ່ອນ. ດີໃຈຫຼາຍ ດີໃຈຫຼາຍ. ຕະປູພີ່ນ້ອງເອີຍເນາະ ຢຽບຄັກຊັບ ຜົມກິນນີ້ ມັນເປັນອັນນ່າ ຜັກພ້າຫັ້ນນະ ຢຽບ ບໍ່ກ້າຖອດອອກ ບໍ່ກ້າຖອດອອກ ມີແຕ່ຢຽບໃຫ້ມັນເຂົ້າໄປເລີຍ ເພື່ອອັນນ່າ ລົມ ອັດລົມ ອັດລົມເນາະ. ຖ້າທາງບ່າວຄຳກ່ອນ ນີ້ແຫຼະພີ່ນ້ອງເອີຍເນາະ. ຄືພໍ່ແມ່ພີ່ນ້ອງ FC ເຫັນນີ້ແຫຼະ ກໍຖືວ່າສູ້ມາເນາະ ສູ້ມາ 3-4 ປີເນາະ ຊິເຂົ້າ 5 ປີແລ້ວແຫຼະພີ່ນ້ອງເອີຍເນາະ. ທີ່ເພິ່ນກະຄືຊິຮູ້ ຄືຊິຮູ້ຢູ່ ສູ້ກັນມາ. ແຕ່ວ່າມື້ນີ້ບໍ່ໄດ້ໄປກັບບ່າວແສນ ບ່າວແສນເພິ່ນຊິໄປຕາມຫຼັງ ເພາະວ່າເພິ່ນມ້ຽນເຄື່ອງມ້ຽນຂອງ ມ້ຽນເຮືອນມ້ຽນຊານເພິ່ນເນາະ. ເພິ່ນໄດ້ໃສ່ຜົງໃສ່ຝາໃໝ່ ເພີ່ມຫຼັງຄາໃໝ່ ກໍເລີຍອັນນ່າ ບໍ່ໄດ້ອັນນັ້ນພີ່ນ້ອງເນາະ ກໍເລີຍບໍ່ໄດ້ອັນນ່າ ຖ້າໄປພ້ອມກັນ. ມີແຕ່ວ່າແນວນັ້ນແຫຼະພີ່ນ້ອງເນາະ ມື້ນີ້ກໍທຳຄລິບກ່ອນວ່າຊັ້ນເນາະ. ເປັນບຸກຄົນທີ່ເຮົາຕ້ອງໄດ້ເວົ້າເຖິງພີ່ນ້ອງເອີຍເນາະ ຕ້ອງໄດ້ເວົ້າເຖິງ ເພາະວ່າກ່ອນຊິມີບ່າວຈິດມື້ນີ້ເນາະ ກໍຕ້ອງມີທັງອ້າຍເພິ່ນເນາະ ທັງອ້າຍແດ່ ທີ່ວ່າຄອຍຜັກຄອຍດັນ ຄອຍຊຸກຍູ້ໃຫ້ FC ເພິ່ນຮູ້ຈັກ. ບັດນີ້ກໍ FC ເພິ່ນກໍຄືຊິຮູ້ແລ້ວລະ ບັດນີ້ກໍໄດ້ພີ່ນ້ອງເນາະ ບ່າວຈິດວ່າຊັ້ນນະ. ບັດນີ້ກໍຖືວ່າມີອັນນ່າ ການຄ້າຂາຍປະເພດພວກອັນນ່າ ອາຫານສົດນຳແດ່ ເຮົາກໍມີລົດມີລານີ້ແດ່ແຫຼະພີ່ນ້ອງເອີຍເນາະ ພໍໄດ້ຫາຢູ່ເນາະ ຫາໃນຄອບໃນຄົວ ໄດ້ກໍໄດ້ບໍ່ຫຼາຍເດ້ພີ່ນ້ອງເນາະ ໃນເລື່ອງປະເພດພວກການຄ້າການຂາຍນີ້ ແຕ່ວ່າພໍໄດ້ແກ້ໄຂພີ່ນ້ອງເອີຍເນາະ ພໍໄດ້ແກ້ໄຂໃນຄອບໃນຄົວນະ. ໃຄກວ່າເຮົາມີສິ່ງໜຶ່ງສິ່ງດຽວເນາະ ກໍຄືທາງ YouTube ເຮົານີ້ແຫຼະ ມີນາເຮັດ ມີ YouTube ມີທັງແນວຂາຍ ບໍ່ໄດ້ຢ່າງໜຶ່ງກໍຂໍໃຫ້ໄດ້ຢ່າງໜຶ່ງຫັ້ນນະພີ່ນ້ອງເອີຍ. ກະແນວນັ້ນແຫຼະ ກະເງິນດຳເງິນເດືອນໄດ້ມາກະຫັກຄ່າໄດ້ລົດດຽວນີ້ກໍບໍ່ໄດ້ຄ່ອຍໄດ້ຄ່ອຍໃຊ້ເງິນ ອັນນ່າ ເງິນເດືອນປານໃດດອກພີ່ນ້ອງເອີຍເນາະ. ເຮົາມີແຕ່ອອກມາໃຊ້ ແລ້ວກໍໃຊ້ຄ່າຜ່ອນລົດໄປເລີຍໆ ພີ່ນ້ອງເອີຍເນາະ. ນັ້ນແຫຼະ ຈັ່ງວ່າຍັງ ອັນນ່າ ດີທີ່ວ່າເຮົາຍັງໄດ້ເຮັດການເຮັດງານທີ່ຜູ້ຫຼັກຜູ້ໃຫຍ່ເພິ່ນມອບໝາຍງານໃຫ້ຫັ້ນນະພີ່ນ້ອງເອີຍ. ອັນນີ້ກໍ ໂອ້ ຄັນບໍ່ມີຜູ້ຫຼັກຜູ້ໃຫຍ່ນີ້ ບ່າວຈິດກໍຈັກຊິໄປເຮັດການເຮັດງານຢູ່ໃສແດ່ເນາະ. ຄັນບໍ່ມີຄລິບບັດເງິນຢູ່ໃນໂຄສະນາບັດບໍ່ມີແບບນີ້ຫັ້ນນະ ພີ່ນ້ອງເອີຍເນາະ. ເພາະສະນັ້ນທາງຜູ້ຫຼັກຜູ້ໃຫຍ່ເພິ່ນມອບການມອບງານໃຫ້ ໃຫ້ເຮົາຖ່າຍຄລິບເນາະ ກະມີໂຄສະນາຂຶ້ນເນາະ ມີໂຄສະນາຂຶ້ນ ເຮົາກະສາມາດຄ່ອຍເກັບເອົາ ພີ່ນ້ອງ ໂຮມເທື່ອລະເລັກເທື່ອລະໜ້ອຍຫັ້ນແຫຼະ ບໍ່ໄດ້ແບບວ່າເປັນຫຼາຍເດ້ ພີ່ນ້ອງເນາະ ບໍ່ໄດ້ຫຼາຍເດ້ ອັນເລື່ອງເງິນເດືອນຢູທູບນະ ສຳລັບທາງບ່າວຈິດເອງນະ. ເຊິ່ງວ່າຫວ່າງທີ່ແລ້ວນີ້ໄດ້ເງິນ 7,000 ບາດ 3 ເດືອນລຽນຕິດ ໂອ້ຍ ວົນທໍ້ ແຕ່ວ່າຄ້າຂາຍນຳແດ່ ພີ່ນ້ອງເອີຍເນາະ ເອົາເງິນໂຕເຮົາເກັບອອມຄ້າຂາຍນີ້ ວ່າຊິໄດ້ໂຮມແຕ່ງງານກ່ອນປີໜ້າວ່າຊັ້ນ. ກະເຮົາເຫັນສະພາບແບບນີ້ກະເອົາ ອົດໄວ້ກ່ອນ ມີກະແຕ່ງເນາະ ບໍ່ມີກະຄ່ອຍຫາໄປນຳກັນກ່ອນຫັ້ນນະ ພີ່ນ້ອງເອີຍເນາະ. ຖືວ່າ ເອົາ ສຳຄັນທີ່ສຸດກໍຂໍຂອບບຸນຂອບຄຸນເນາະ ທາງຜູ້ຫຼັກຜູ້ໃຫຍ່ເນາະ ທາງພໍ່ຮັກ ເອື້ອຍຮັກ ອ້າຍຮັກເນາະ ທີ່ຄອຍບອກຄອຍສອນເນາະ ແລະກະໄດ້ຮູ້ຈັກກັນກັບເພິ່ນ ກະເກີດມີຄວາມຮັກແພງ ກໍຂໍຂອບບຸນຂອບຄຸນຫຼາຍໆ ທີ່ໃຫ້ຄວາມແນະນຳເນາະ ຈາກທາງບ່າວຈິດນີ້ແຫຼະເນາະ. ມີແຕ່ຊິຕັ້ງຈິດຕັ້ງໃຈ ຫາເງິນຫາຄຳ ລ້ຽງຄອບລ້ຽງຄົວເນາະ ໃຫ້ຄືບ້ານຄືເມືອງໝູ່ເນາະ ເຖິງຊິບໍ່ຮັ່ງບໍ່ມີ ບໍ່ລ່ຳບໍ່ລວຍສ່ຳເຂົາເຈົ້າ ກະຂໍໃຫ້ຄອບຄົວມີຢູ່ມີກິນ ກະຊິຕັ້ງຈິດຕັ້ງໃຈບຸກບືນເນາະ ແລະກະຊິຕັ້ງຈິດຕັ້ງໃຈຮັບໜ້າທີ່ເປັນສະພານບຸນໃຫ້ກັບທາງຜູ້ຫຼັກຜູ້ໃຫຍ່ເພິ່ນ ໃຫ້ເຕັມທີ່ເນາະ ເຕັມທີ່ ຢູ່ດີມີແຮງ ທັງພໍ່ແມ່ພີ່ນ້ອງ FC ເນາະ ທີ່ຕິດຕາມ ແລະກະຂອບບຸນຂອບຄຸນຫຼາຍໆ ທີ່ຄອຍສູ້ມານຳກັນກັບທາງບ່າວຈິດເນາະ ແລະກະເບິ່ງໂຄສະນາໃຫ້ຕະຫຼອດເນາະ. ອັນນີ້ກະຂໍຂອບບຸນຂອບຄຸນຫຼາຍໆ ຂໍໃຫ້ຢູ່ດີມີແຮງຄືກັນ ທັງພໍ່ແມ່ພີ່ນ້ອງ FC ກໍໄດ້ເນາະ. ປາສະຈາກໂລກໄພໄຂ້ເຈັບເດີເນາະ ຂໍໃຫ້ຖືກຫວຍ ລວຍລາງວັນເນາະ ບໍ່ເວົ້າໄດ້ລວຍເບີເນາະ ມັນໄດ້ຢູ່ແລ້ວເບີ ພີ່ນ້ອງເອີຍເນາະ. ເອົາ ແລ້ວກໍຂໍຂອບບຸນຂອບຄຸນທັງອ້າຍຕຽງ ອ້າຍຍາວ ບ່າວແສນເນາະ ທີ່ເຮັດໃຫ້ມີບ່າວຈິດ ອຸທຸມພອນເນາະ ບ່າວຈິດ ອຸທຸມພອນ ແລ້ວກະຂໍຂອບບຸນຂອບຄຸນເນາະ ທັງອາຈານລາວເນາະ ຂາດບໍ່ໄດ້ຄືອາຈານລາວເດີ ອາຈານລາວເນາະ ຂໍໃຫ້ອາຈານລາວຢູ່ດີມີແຮງພ້ອມ ທີ່ເຮັດໃຫ້ເນາະ ບ່າວຈິດມາຮອດຈຸດນີ້ເນາະ ຄັນບໍ່ມີອາຈານລາວນີ້ກໍບໍ່ໄດ້. ຂໍຂອບບຸນຂອບຄຸນຫຼາຍໆເດີ ອາຈານເດີເນາະ ນັບຖືຮັກແພງເພິ່ນເນາະ ເປັນອາຈານທີ່ຄອຍເຮັດໃຫ້ທາງຢູທູບເນາະ ມີຢູ່ໃນຂົງເຂດບ້ານໂຄກເຮົາ ພີ່ນ້ອງເອີຍເນາະ. ຂໍຂອບບຸນຂອບຄຸນທາງອາຈານຫຼາຍໆ ອາຈານກໍຂໍໃຫ້ຢູ່ດີມີແຮງຄືກັນເດີອາຈານເດີເນາະ ປາສະຈາກໂລກໄພໄຂ້ເຈັບຄືກັນເດີພະອາຈານເນາະ ອາຈານ. ໂດຍ ແລ້ວພີ່ນ້ອງເອີຍເນາະ ດີໃຈຫຼາຍ. ໂອເຄ ຢູ່ດີມີແຮງ ຢູ່ດີມີແຮງ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ ສະບາຍດີ. ໂອເຄ ພີ່ນ້ອງເອີຍ.